ສະບາຍດີທ່ານຜູ້ຊົມ, ຕ້ອນຮັບເຂົ້າສູ່ Talk Time ກັບແມັກ ໃນວັນທີ 9 ມິຖຸນາ, ພູດຄຸຍ ແລະ ກໍວິເຄາະກັນກ່ຽວກັບເລື່ອງລາວທີ່ໜ້າສົນໃຈ. ເລື່ອງຂອງ EP ນີ້ຈະເວົ້າເຖິງການອັບເດດລ່າສຸດ ຈຸດພັກລົດທີ່ໃຫຍ່ທີ່ສຸດໃນປະເທດໄທ ທ່ານຜູ້ຊົມ. ເຊິ່ງໃນປີທີ່ຜ່ານມາ ປີ 2025 ເນາະ, ແມັກກໍໄດ້ທຳກ່ຽວກັບເລື່ອງນີ້ໄປ, ແຕ່ວ່າໃນຕອນນັ້ນຍັງບໍ່ທັນກໍ່ສ້າງ, ກໍຢູ່ໃນຊ່ວງກຳລັງຈະກໍ່ສ້າງ ທ່ານຜູ້ຊົມ. ແຕ່ວ່າລ່າສຸດນີ້ກໍຄືອັບເດດເນາະ ທ່ານຜູ້ຊົມ, ອັບເດດລ່າສຸດໃນເດືອນມິຖຸນາ ປີ 2026. ນີ້ກໍຄືພາບລ່າສຸດ, ເຮົາສັງເກດເລີຍກໍຄືຈະເຫັນປ້ຳນ້ຳມັນ ປຕທ ທີ່ວ່າເປີດໃຫ້ບໍລິການແລ້ວເນາະ, ເພາະວ່ານີ້ກໍຄືສ່ວນທີ່ສຳຄັນແຫຼະ ນ້ຳມັນລົດໃນການເດີນທາງແມ່ນບໍ່? ແລ້ວກໍໄຮໄລນີ້ກໍຄືເບິ່ງຕົງກາງ ທ່ານຜູ້ຊົມ, ຕົງກາງລະຫວ່າງຈຸດພັກລົດທັງສອງຟາກ ກໍຄືຖະໜົນຂອງປະເທດໄທ. ສຸດຍອດ, ຕ້ອງຍອມຮັບຈິງໆເນາະ, ສຳລັບຖະໜົນຂອງໄທກໍຄືສຸດຍອດ, ສວຍງາມ ແລ້ວກໍມາດຕະຖານອີ່ຫຼີ. ເບິ່ງທັງສອງຟາກທາງ ແບ່ງກັນລະຫວ່າງຂາໄປ ແລ້ວກໍຂາກັບ ຝັ່ງລະສາມສີ່ເລນ ທ່ານຜູ້ຊົມ, ຝັ່ງລະສີ່ເລນ, ລວມກັນແລ້ວກໍເປັນແປດເລນ, ກວ້າງໃຫຍ່ ແລ້ວກໍສວຍງາມອີ່ຫຼີ ທ່ານຜູ້ຊົມ. ຈະບໍ່ໄດ້ຂີ່ປົນກັນເນາະ, ຂາໄປຕ່າງຫາກ ກໍຂາກັບຕ່າງຫາກ, ຍອມ ຍອມຈິງໆ ທ່ານຜູ້ຊົມ. ເພາະວ່າການຂັບລົດໃນໄທນີ້ຖືວ່າໜ້າເບື່ອເນາະ, ໜ້າເບື່ອຍ້ອນວ່າຖະໜົນນີ້ມັນດີເກີນໄປ, ບໍ່ມີຫຼຸມມີບໍ່ຂຸຂະໃຫ້ຕ້ອງຫຼົບຕ້ອງລ້ຽວ, ສະນັ້ນບໍ່ມີສິ່ງທ້າທາຍເນາະ, ກໍຄືໜ້າເບື່ອ. ການທີ່ມີຈຸດພັກລົດຂຶ້ນມາ, ຈຸດພັກລົດທີ່ວ່າອຳນວຍຄວາມສະດວກ, ມີສິ່ງບັນເທີງເນາະ, ຮ້ານອາຫານ, ຮ້ານກາເຟ, ສວນສາທາລະນະ, ບ່ອນພັກຜ່ອນຢ່ອນໃຈ, ເຊິ່ງກໍເປັນສິ່ງທີ່ດີຫຼາຍ. ເວົ້າໄດ້ວ່າຖະໜົນຫົນທາງໂຄດດີ, ຈຸດພັກລົດກໍໂຄດເວີ ທ່ານຜູ້ຊົມ. ດຽວເຮົາໄປພູດຄຸຍກັນກ່ຽວກັບເລື່ອງຂອງໂຄງການດັ່ງກ່າວ. ນີ້ກໍຄື The Red Village ເນາະ ສີລາຊາ ຫຼືວ່າຈຸດພັກລົດທີ່ໃຫຍ່ທີ່ສຸດໃນປະເທດໄທ, ເຊິ່ງເວົ້າໄດ້ວ່າກຳລັງປ່ຽນໂສມການເດີນທາງບົນຖະໜົນ M7 ທ່ານຜູ້ຊົມ. ເຮົາມາສະຫຼຸບສາລະທີ່ສຳຄັນຂອງໂຄງການກັນກ່ອນເນາະ. The Village ຕັ້ງຢູ່ມໍເຕີເວທີ່ M7 ຊ່ວງກິໂລເມດທີ 93+500 ອຳເພີສີລາຊາ ຈັງຫວັດຊົນບູລີ, ເຊິ່ງເປັນສູນກາງບໍລິການທາງຫຼວງ ຫຼືວ່າ Motorway Service Area ທ່ານຜູ້ຊົມ, ທີ່ມີຂະໜາດໃຫຍ່ທີ່ສຸດໃນປະເທດໄທ, ພື້ນທີ່ລວມກວ່າ 121 ໄລ່, ເຊິ່ງແບ່ງເປັນຂາອອກ 62 ໄລ່ ແລ້ວກໍຂາເຂົ້າ 59 ໄລ່ເນາະ, ເຊິ່ງຂາອອກຂາເຂົ້າມັນຢູ່ສອງເບື້ອງຟາກທາງ ທ່ານຜູ້ຊົມ, ກໍຄືລວມກັນແລ້ວ 121 ກວ່າໄລ່. ວົງເງິນກໍ່ສ້າງປະມານ 1,672 ລ້ານບາດ, ເຊິ່ງລ່າສຸດກໍມີຄວາມຄືບໜ້າປັດຈຸບັນປະມານ 22% ຢູ່ລະຫວ່າງການກໍ່ສ້າງຖານແລກ ແລະກໍໂຄງສ້າງອາຄານ. ຄາດວ່າຈະເປີດເຕັມຮູບແບບພາຍໃນປີ 2570 ຫຼືວ່າປີ 2027 ທີ່ກຳລັງຈະມາ ທ່ານຜູ້ຊົມ. ກໍຖືວ່າລວດເລັວທັນໃຈເນາະ, ຄາດການວ່າພາຍໃນປີ 2570 ຫຼືປີໜ້າຈະເປີດບໍລິການເຕັມຮູບແບບ, ຖ້າວ່າບໍ່ມີຫຍັງຜິດພາດ ຫຼືວ່າມີເຫດການຫຍັງເຂົ້າມາ ທ່ານຜູ້ຊົມ, ກໍຂໍໃຫ້ສຳເລັດໄປຕາມຄາດ ຫຼືຕາມເປົ້າໝາຍ. ເຮົາມາເບິ່ງໄທມລາຍການເປີດໃຊ້ງານໃນຊ່ວງທີ່ຜ່ານມາ ລວມເຖິງອະນາຄົດ. ເຊັ່ນວ່າໃນວັນທີ 3 ເມສາ ປີ 2569 ກໍຄື 3 ເມສາທີ່ຜ່ານມານັ້ນແຫຼະ ທ່ານຜູ້ຊົມ, ໄດ້ມີການເປີດໃຫ້ບໍລິການປ້ຳນ້ຳມັນ ປຕທ ກໍຄືພາບທີ່ແມັກໃຫ້ທ່ານຜູ້ຊົມເບິ່ງທີ່ຜ່ານມາເນາະ, ກໍຄືມີປ້ຳ ປຕທ ເປີດບໍລິການແລ້ວ. ແນ່ນອນ ມີປ້ຳນ້ຳມັນກໍຕ້ອງມີຫ້ອງນ້ຳແມ່ນບໍ່? ແລ້ວກໍມີຮ້ານຄ້າຊົ່ວຄາວ. ແລ້ວກໍໄຕມາດທີ 3 ຂອງປີນີ້ແຫຼະ ເຊິ່ງຈະມີການເປີດເພີ່ມເຕີມກໍຄື ຮ້ານອາຫານ, ຮ້ານຄ້າ, ພື້ນທີ່ອາຄານ ແລະ ເຄື່ອງດື່ມ, ລວມເຖິງສິ່ງອຳນວຍຄວາມສະດວກຫຼັກໆທີ່ຈຳເປັນໃນການເດີນທາງ ທ່ານຜູ້ຊົມ. ແລ້ວກໍໄຕມາດທີ 1 ຂອງປີ 2570 ຫຼືວ່າ 3 ເດືອນແລກຂອງປີໜ້າທີ່ກຳລັງຈະມາເຖິງນີ້ ຈະທະຍອຍເປີດສ່ວນທີ່ເຫຼືອເນາະ, ແລ້ວກໍພາຍໃນປີ 2570 ຫຼືວ່າພາຍໃນປີ 2027 ຈະມີການເປີດບໍລິການເຕັມຮູບແບບ 100% ທ່ານຜູ້ຊົມ. ມາເຖິງປະເດັນທີ່ໜ້າສົນໃຈເນາະ, ໜຶ່ງເລີຍກໍຄື ເວົ້າໄດ້ວ່າໄທນັ້ນກຳລັງປ່ຽນຈາກຈຸດແວະພັກເປັນຈຸດໝາຍລະຫວ່າງທາງ ທ່ານຜູ້ຊົມ. ເຊິ່ງໃນອະດີດທີ່ຜ່ານມາເນາະ, ຈຸດພັກລົດຂອງໄທນັ້ນຈະມີພຽງແຕ່ໜ້າທີ່ທຳແຕ່ເຕີມນ້ຳມັນແມ່ນບໍ່? ເຕີມນ້ຳມັນເນາະ ແລ້ວກໍເຂົ້າຫ້ອງນ້ຳ ຫຼືວ່າຊື້ຂອງເລັກໆນ້ອຍໆ. ແຕ່ວ່າ The Village ທີ່ວ່າອັນ The Red Village ເນາະ, ໂຄງການຈຸດພັກລົດທີ່ໃຫຍ່ທີ່ສຸດແຫ່ງນີ້ນະ ຖືກອອກແບບໃຫ້ເປັນ Destination Service Area ທ່ານຜູ້ຊົມ, ເຊິ່ງໃຊ້ແນວຄິດດຽວກັບຍີ່ປຸ່ນ, ເກົາຫຼີໃຕ້ ລວມເຖິງຢູໂຣບ ທີ່ຜູ້ຄົນນັ້ນຕັ້ງໃຈແວະພັກເພື່ອກິນແມ່ນບໍ່, ເພື່ອທ່ຽວ ແລະກໍໃຊ້ເວລານັ້ນພັກຜ່ອນ ບໍ່ແມ່ນແຕ່ແວະເຂົ້າຫ້ອງນ້ຳ ແລ້ວກໍເດີນທາງຕໍ່ນະທ່ານຜູ້ຊົມ. ກໍຄືນັ້ນແຫຼະເນາະ ການເດີນທາງນີ້ເຮັດໃຫ້ມີສີສັນ ແລ້ວກໍໃຫ້ມັນມີສິ່ງທີ່ພັກຜ່ອນຢ່ອນໃຈ. ການເດີນທາງທີ່ມັນຄ່ອນຂ້າງລ້າເນາະ ເພາະມັກເວົ້າໄປແຫຼະວ່າທາງໃນປະເທດໄທນີ້ກໍຄືມັນໜ້າເບື່ອ ເນື່ອງຈາກວ່າຖະໜົນມັນດີເກີນໄປ ບໍ່ມີສິ່ງທ້າທາຍໃຫ້ທຳ ບໍ່ມີຫຼຸມມີບໍ່ໃຫ້ຫຼີກເນາະ. ສະນັ້ນການມີຈຸດພັກລົດແບບນີ້ນະກໍດີ ມີສິ່ງອຳນວຍຄວາມສະດວກຕ່າງໆ ມີການດື່ມກາແຟ ຮ້ານອາຫານຕ່າງໆຄົບຄັນ ມີສວນສາທາລະນະໃຫ້ເດີນພັກຜ່ອນຢ່ອນໃຈ ຫຼືວ່ານອນພັກຜ່ອນນະທ່ານຜູ້ຊົມ ເປັນສິ່ງທີ່ດີຫຼາຍ. ສອງເລີຍກໍຄື ສີລາຊານັ້ນກຳລັງເປັນປະຕູສູ່ EEC ຢ່າງສົມບູນ ເຊິ່ງຕຳແໜ່ງໂຄງການຢູ່ບົນເສັ້ນທາງທີ່ວ່າສຳຄັນ ເຊື່ອມກັບກຸງເທບ, ສີລາຊາ, ພັດທະຍາ, ແຫຼມສະບັງ ລວມເຖິງລະຍອງເນາະ ເຊິ່ງເປັນຫົວໃຈຂອງ EEC. ໝາຍຄວາມວ່າໂຄງການນີ້ບໍ່ໄດ້ຮອງຮັບແຕ່ສະເພາະນັກທ່ອງທ່ຽວ ແຕ່ວ່າຈະຮອງຮັບເຖິງນັກທຸລະກິດ, ໂລຈິສຕິກ, ລົດບັນທຸກ ລວມເຖິງນັກລົງທຶນຈາກຕ່າງຊາດ ເຊິ່ງວ່າຈຳນວນມະຫາສານທີ່ໃຊ້ເສັ້ນທາງ M7 ໃນທຸກໆວັນເນາະ ກໍຈະມາໃຫ້ໃຊ້ບໍລິການໃນໂຄງການນີ້ແຫຼະ ກໍຄືຈຸດພັກລົດທີ່ໃຫຍ່ທີ່ສຸດໃນປະເທດໄທທ່ານຜູ້ຊົມ. ເຊິ່ງພາຍໃນໂຄງການນີ້ກໍຍັງມີພື້ນທີ່ໃຫ້ບໍລິການລົດໄຟຟ້າ ຫຼືວ່າ EV Charging Station ເນາະ ກໍຄືສະຖານີຊາກໄຟທ່ານຜູ້ຊົມ. ນັ້ນແຫຼະ ກໍຄືສະທ້ອນເຫັນເຖິງວິໄສທັດຂອງການເດີນທາງຂອງທາງພາກລັດເນາະ ເບິ່ງການເດີນທາງໃນອະນາຄົດ 10 ເຖິງ 20 ປີ ເພາະວ່າລົດໄຟຟ້າກຳລັງມີການໃຊ້ງານຢ່າງແຜ່ຫຼາຍແມ່ນບໍ່? ບໍ່ໄດ້ເບິ່ງແຕ່ປີໜຶ່ງ ຫຼື 2 ປີຂ້າງໜ້າທີ່ວ່າຕ້ອງມີແຕ່ປ້ຳນ້ຳມັນ ແຕ່ເບິ່ງໃຫ້ມັນຄົບຈົບຄົບລວມໃນອະນາຄົດເນາະ ກໍຄືຕ້ອງມີສະຖານີຊາກໄຟຟ້າ ແລ້ວກໍຕ້ອງມີປ້ຳນ້ຳມັນທ່ານຜູ້ຊົມ ກໍຄືເປັນແນວຄິດ ແລ້ວກໍວິໄສທັດທີ່ດີເລີຍແຫຼະທ່ານຜູ້ຊົມ. ປະເດັນຕໍ່ມາກໍເວົ້າເຖິງໂມເດວຂອງລາຍໄດ້ໃໝ່ຂອງກົມທາງຫຼວງເນາະ ກໍຄືໃນອະດີດນັ້ນ ມໍເຕີເວຫາລາຍໄດ້ຈາກການເກັບຄ່າຜ່ານທາງພຽງແຕ່ຢ່າງດຽວແມ່ນບໍ່? ແຕ່ວ່າ The Red Village ຫຼືວ່າໂຄງການຈຸດພັກລົດທີ່ໃຫຍ່ທີ່ສຸດໃນໂລກ ຂໍອະໄພ ຈຸດພັກລົດທີ່ໃຫຍ່ທີ່ສຸດຂອງໄທແຫ່ງນີ້ນະ ຈະມີການເກັບຄ່າເຊົ່າພື້ນທີ່ຮ້ານຄ້າແມ່ນບໍ່? ນີ້ກໍເປັນລາຍໄດ້ ຮ້ານອາຫານ, ສະຖານີບໍລິການນ້ຳມັນ, ສື່ໂຄສະນາ ລວມເຖິງສະຖານີຊາກລົດ EV ທຳໃຫ້ພື້ນທີ່ລິມທາງແຫ່ງນີ້ກາຍເປັນສິນຊັບເຊີງພານິດຂະໜາດໃຫຍ່ເນາະ ກໍຄືໄດ້ລາຍໄດ້ຈາກຫຼາຍຊ່ອງທາງທ່ານຜູ້ຊົມ. ກໍວ່າໄດ້ວ່າໂຄງການນີ້ກໍເປັນອີກໜຶ່ງຕົວຢ່າງທີ່ຈະຍົກລະດັບມາດຕະຖານມໍເຕີເວຂອງໄທເນາະ. ຖ້າວ່າໂຄງການນີ້ປະສົບຜົນສຳເລັດ ກໍມີໂອກາດທີ່ຮູບແບບດຽວກັນນີ້ຈະຖືກຂະຫຍາຍໄປຍັງ M6 ເນາະ ຫຼືວ່າກຸງເທບມະຫານະຄອນລາຊະສີມາ, M81 ບາງໃຫຍ່ຫາການຈະນະບູລີ ແລ້ວກໍ ມໍເຕີເວສາຍໃໝ່ໃນອະນາຄົດ ເຊິ່ງຈະໃຊ້ຈຸດພັກລົດແຫ່ງນີ້ເປັນຕົ້ນແບບໃນການພັດທະນາຈຸດພັກລົດທ່ານຜູ້ຊົມ, ສົ່ງຜົນໃຫ້ມາດຕະຖານໃນການເດີນທາງຖະໜົນຂອງໄທນັ້ນໃກ້ຄຽງກັບປະເທດທີ່ພັດທະນາແລ້ວ ກໍຄືໃນລະດັບທີ່ໃກ້ຄຽງກັນຫຼາຍຂຶ້ນ. ກໍປະມານນີ້ທ່ານຜູ້ຊົມ, ສະຫຼຸບແລ້ວກໍຄື The Red Village ສີລາຊາ ຫຼືວ່າຈຸດພັກລົດທີ່ໃຫຍ່ສຸດໃນປະເທດໄທ ລ່າສຸດກໍຄືບໜ້າໄປແລ້ວ 22% ສຳລັບໂຄງສ້າງຕ່າງໆ ແລ້ວກໍເປີດບໍລິການ ກໍຄືມີປ້ຳ ປຕທ ແລ້ວກໍມີຫ້ອງນ້ຳທ່ານຜູ້ຊົມ. ທ່ານໃດທີ່ໄດ້ໄປໃຊ້ບໍລິການ ຫຼືວ່າເຄີຍຂີ່ຜ່ານໄປແລ້ວ ຂັບຜ່ານໄປແລ້ວ ອະລັງການຍິ່ງໃຫຍ່ຂະໜາດໃດກ່ຽວກັບການກໍ່ສ້າງໂຄງການນີ້ ກໍຄອມເມັນເຂົ້າມາເພື່ອແລກປ່ຽນ ແລ້ວກໍພູດຄຸຍກັນໄດ້. ເຊິ່ງແມັກກໍບອກເລີຍວ່ານີ້ຄືໂຄງການທີ່ສຸດຍອດອີກແຫ່ງໜຶ່ງຂອງປະເທດໄທເນາະ, ການເດີນທາງທີ່ສະດວກສະບາຍ, ການເດີນທາງທີ່ປອດໄພ ແລ້ວກໍມີຈຸດພັກລົດທີ່ໃຫ້ຄວາມສະດວກສະບາຍ, ໃຫ້ການຜ່ອນຄາຍ, ໃຫ້ຄວາມສະໜຸກ, ໃຫ້ຄວາມບັນເທີງໃຈທ່ານຜູ້ຊົມ. ກໍເປັນອີກໜຶ່ງໂຄງການທີ່ດີຫຼາຍ ແລ້ວກໍເຊື່ອວ່າຊາວໄທທັງປະເທດກໍລໍຄອຍເນາະ ໃຫ້ມັນສຳເລັດໂດຍໄວ ແລ້ວກໍໂມເດວນີ້ກໍຈະຂະຫຍາຍໄປອີກຫຼາຍໆເສັ້ນທາງ ຖ້າຫາກວ່າປະສົບຜົນສຳເລັດໄດ້ດີທ່ານຜູ້ຊົມ. ແລະ EP ນີ້ກໍຕ້ອງຂອບໃຈທຸກທ່ານທີ່ມາຮັບຟັງ. ພົບກັນໃໝ່ EP ຕໍ່ໄປ. ຂໍຂອບໃຈ.